ເອີຍ ງົວມັນດີ ມີແຕ່ເຈົ້າຫັ້ນແຫຼະບໍ່ດີນະ ຖິ້ມລູກໄປຢູ່ຈີນ. ເອີຍ ຮ່ວມນີ້ດີ ເອີຍ ຮ່ວມນີ້ ຂະໜາດບໍ່ແມ່ນລູກລາວ ລາວຍັງເບິ່ງ ມີແຕ່ເຈົ້າຫັ້ນແຫຼະບໍ່ດີ. ວ່າຫຍັງຊິ ບອກຂ້ອຍວ່າ ບອກຂ້ອຍວ່າ ບອກຂ້ອຍໂທຫາເຈົ້າ ບໍ່ມີເຂົ້າກິນ ເຂົາເຈົ້າມີເຂົ້າ ມີເຂົ້ານີ້ໄປໃຫ້ລູກເຂົາກິນເດ້ວ່າ ຢູ່ນີ້ມີເຂົ້າ ໂອ້ ຢູ່ນີ້ມີຜັກ ຜັກກໍຈະບໍ່ໄດ້. ເຂົ້າມີຫຼາຍຢູ່ນີ້ ຜັກກໍຈະບໍ່ໄດ້ ເພິ່ນວ່າຈັ່ງນັ້ນ ຜັກກໍຈະບໍ່ຮອດຢູ່ບ້ານເຮົາ ວ່າຈັ່ງນັ້ນ. ຜົວເຈົ້ານະ ຜົວເຈົ້າບອກວ່າໃຫ້ເຈົ້ານີ້ໂທບອກຂ້ອຍວ່າ ຖ້າມີເຂົ້າແລ້ວໄປໃຫ້ລູກເຈົ້າກິນແດ່ ຊິວ່າ. ຈັ່ງນັ້ນເຮົາກໍໂທເຈົ້າ ບໍ່ບອກເຂົາກໍບໍ່ໂທ. ຜົວເຈົ້າເປັນຄົນບອກເຈົ້າໂທມານີ້. ເຮັດຫຍັງ? ບໍ່ເຮັດຫຍັງ. ນອນບໍ່ໄດ້ລຸກ. ນອນຫາກະຕື່ນ. ເຈົ້າດູເຮັດຫຍັງ? ເຈັບຫົວແທ້ວ່າ. ເຈົ້ານອນຍັງບໍ່ລຸກຊະວ່າ. ໂທລະລະ ໂທວ່າເຈົ້າບໍ່ມາຢູ່ເຮືອນເຮົາ ບໍ່ມາເບິ່ງລູກເຮົາເດ້. ຮະ? ອັນໃດ? ເຈົ້າວ່າຫຍັງ? ວ່າເຈົ້າບໍ່ໄປຢູ່ເຮືອນເຮົາເບິ່ງລູກເຮົາເດ້. ບໍ່ໄດ້ໄປ. ຊ່ວງແລ້ວນີ້ໄປຢູ່. ຄິດວ່າ ຊ່ວງແລ້ວນີ້ ເຈົ້າໄປ. ຊ່ວງແລ້ວນີ້ໄປເອົາເຄື່ອງໄປໃຫ້ ຊ່ວງອາທິດແລ້ວນີ້. ໂອ້. ລູກເຮົາກໍຊິຮູ້ແທ້ວ່າ ລູກເຮົາບໍ່ມີເຂົ້າກິນ ບໍ່ມີຫຍັງກິນ ຊິເຮັດຈັ່ງໃດ? ມື້ນີ້ແມ່ຮ່ວມໂທຫາເຮົາ ບອກເອົາໂຕງົວ ງົວແມ່ຮ່ວມຕາຍ ໃຫ້ລູກ ເອົາໂລໜຶ່ງ ເອົາກໍເອົາ ເພາະບໍ່ມີເງິນຈ່າຍນີ້ ຜົວບໍ່ໄດ້ໄປຈ້າງຂາຍ ກໍເຮົາເກີດລູກກ່ອນນະ ຊິໄປຈ້າງວ່າຈັ່ງນັ້ນ. ໂອ້ ແທ້ວ່າເຮົາຢາກໄປປານນັ້ນ. ເດືອນ 12 ເດືອນຫຍັງເຈົ້າຊິເກີດລູກ? ຍັງ 3 ເດືອນນະ. ຍັງ 3 ເດືອນ. ດຽວນີ້ເຈົ້າກັບຜົວເຈົ້າບໍ່ໄດ້ຜິດກັນແລ້ວຕິ? ຜິດບໍ່ຜິດ ເຮົາກໍຜິດຢູ່ຊຸມື້ ເຮົາກໍຢາກໄປບ້ານຊຸມື້ນີ້. ບອກໄປຫາເງິນ ໄປຫາເງິນກໍບໍ່ໄປ ວ່າໄປຫາເງິນ ຢາກໄປໄປ ບໍ່ມີໃຜເບິ່ງເຮົາ ວ່າຈັ່ງນັ້ນ. ແດ່ ລາວຍັງເປັນຫ່ວງເຈົ້າຢູ່. ເຮົາກໍຊິດູລູກເຮົາແທ້ວ່າ ໂອ້ ໂອ້ຍ ຊິດູເສຍດາຍ ກໍແນວເຈົ້າຫາເຮັດ ເຈົ້າຫາໄປດູ ຊິດູກໍຈະໄດ້ອົດເອົາເທົ່ານັ້ນເນາະ ແນວເຈົ້າຕັດສິນໃຈໄປແລ້ວ. ວ່າໄປຈ້າງໄດ້ເງິນຢູ່ ຊິກັບຢູ່ບ້ານກໍກັບ ວ່າຈັ່ງນັ້ນ. ບໍ່ໄດ້ໄປຈ້າງນີ້ ຍາມໃດຜິດກັນຕະຫຼອດຕະຫຼອດ. ໂອ້ ຜົວກໍວ່າຫຍັງນຳເຮົານີ້ ເຮົາກໍວ່າ ໂອ້ ນີ້ລູກເຮົາບໍ່ມີເຂົ້າກິນ ບໍ່ມີຫຍັງກິນ ກໍບໍ່ມີເງິນໃຫ້ນີ້ ເຮົາກໍດ່າຊຸມື້ຊຸມື້. ໂອ້ ໃຜເຈົ້າຍັງດ່າຜົວເຈົ້າໄດ້ ຖ້າແມ່ນບ່ອນອື່ນແມ້ເຈົ້າດ່າຜົວເຈົ້ານີ້ ເຈົ້າໄດ້ເຈັບ ເຂົາອີຕີເຈົ້າ. ມື້ນັ້ນເຮົາກໍໄຫ້ແທ້ວ່າ ແມ່ນເຄື່ອງແມ່ນຫຍັງ ເຮົາມ້ຽນເຄື່ອງເອົາໄວ້ຢູ່ ຖົງໄວ້ຢູ່ນັ້ນແຫຼະ ເຮົາວ່າເຮົາຈະໄປເອົາເຄື່ອງ ເຮົາບໍ່ໃຫ້ເຮົາໄປ ເຮົາເອົາອັນນັ້ນເຮົາຕີເອົາ. ເຮົາໄຫ້ແທ້ວ່າ ມື້ໜຶ່ງໂທແມ່ ແມ່ມາຢູ່ນີ້ ແມ່ສອນເຮົາວ່າ ໂອ້ ເຈົ້າເຮັດຈັ່ງນັ້ນບໍ່ໄດ້ ບໍ່ເຮັດ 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 ບອກເຮົາວ່າຈັ່ງນັ້ນວ່າ ສະດຸກ ສະດຸກ ໂອ້ ລູກກໍແທ້ວ່າ ຜົວບໍ່ໄດ້ໄປຈ້າງ ໄປຈ້າງກໍຈະໃຫ້ເງິນ ຈະເຮັດຈັ່ງໃດ ມັນວ່າຈັ່ງນັ້ນ ເຮົາກໍສະດຸກວ່າແທ້ວ່າ ສະດຸກລູກກໍແທ້ວ່າ ບໍ່ມີເຂົ້າກິນ. ເຮົາກໍຢູ່ໄປຕາມມີຕາມເກີດຊັ້ນແຫຼະ. ເຮົາອີ່ມຊິມື້ນີ້ ເຮົາກິນເຂົ້າກໍບໍ່ແຊບແຕ່ ນອນກໍບໍ່ຫຼັບແຕ່ ເຮົາຈ່ອຍນີ້ ນອນບໍ່ຫຼັບກໍຕື່ນ ໂອ້ ນອນບໍ່ຫຼັບຍັງນອນຢູ່ ແທ້ວ່າຈ່ອຍ ໂອ້ ເຮົານອນບໍ່ຫຼັບ ຄິດຮອດລູກກໍແທ້ວ່າ ເອົາທັງຄືນນີ້ ນອນບໍ່ຫຼັບກໍແທ້ວ່າ ເຂົ້າກິນກໍບໍ່ແຊບ ບາງເທື່ອກໍກິນເຂົ້າ ບາງເທື່ອກໍ ບາງມື້ເຮົາກໍບໍ່ກິນຊ້ຳ. ບໍ່ກິນ ກິນກໍບໍ່ແຊບ ຜົວກໍຊື້ຂະໜົມຊື້ມາຫຍັງໃຫ້ ຊື້ມາເປັນຖົງໃຫ້ເຮົາກິນ ເຮົາກໍບໍ່ກິນ ເຮົາກໍປະຢູ່ນັ້ນເນາະ ເຮົາບໍ່ກິນ ຜົວກໍກິນ ວ່າຊື້ມາຫຍັງໃຫ້ເຮົາກໍບໍ່ກິນ ອໍ ເຮົາກິນມາຫຍັງ ເຮົາກໍເຫັນລູກບໍ່ຢາກກິນຫຍັງ ເຮົາກໍຈ່ອຍ ຄົນຈີນວ່າເຮົາມີລູກເຮົາ ເຈົ້າກໍລຸກນັ່ງດູ ເຈົ້າກໍລຸກນັ່ງດູ ລຸກນັ່ງບໍ່ໄດ້. ເປັນຫຍັງຈະບໍ່ໄດ້ ໄຫນ ລົມໂທລະສັບກໍລຸກນັ່ງ ໂອ້ ເຈັບຫົວເດ້ ແຕ່ວ່າ ເດືອນ 10 ເດືອນ 11 ເດືອນ 12 ເດືອນ 1 ເພິ່ນວ່າເຈົ້າຊິເກີດລູກ. ຍັງ 3 ເດືອນ ເຈົ້າກໍຄິດຢ່າງນີ້ ເອົາວ່າມີເດືອນ 4 ໃນເດືອນ 10 ເດືອນ 10 ກໍເດືອນ 11 ເດືອນ 12 ເດືອນ 12 ໂອ້ ບໍ່ແມ່ນເດືອນ 12 ເດືອນ 1 ໂອ້. ຜູ້ຍິງຜູ້ຊາຍ? ລູກເຈົ້າຜູ້ຍິງຜູ້ຊາຍ? ເຮົາກໍບໍ່ໄດ້ຮູ້ເລີຍ ກູແພດຈີນນີ້ກໍບໍ່ບອກ ກູບໍ່ໃຫຍ່ນີ້ກໍເຫັນ ໂອ້ ອ້າວ ເຫັນເພັດກໍບໍ່ບອກ. ອ້າວ ຊັ້ນຈຳບໍ່ໄດ້ອີກກູຫວາ? ເຮົາກູ ໂອ້ ເຮົາກູໄດ້ 6 ເດືອນ ໂອ້ ນີ້ເດືອນມີ 7 ເດືອນ ເຮົາຈະໄດ້ກູ ກູບໍ່ໄດ້ເຫັນ ບໍ່ຄືແພດລາວນີ້ບໍ່ບອກ ແພດຈີນບໍ່ບອກ. ບອກຕິ ເຈົ້າບໍ່ຮູ້ ບອກນຳຜົວເຈົ້າຕິ ເຈົ້າບໍ່ຖາມຜົວເຈົ້າ? ບອກ ໂອ້ ບອກຜົວ ຜົວ ເຮົາຖາມເລີຍ ຜົວວ່າ ຄົນຈີນໂຕນີ້ມີລູກກໍບໍ່ບອກ ຜູ້ຊາຍຜູ້ຍິງກໍບໍ່ບອກ ຮູ້ ເກີດກໍຮູ້ ວ່າຈັ່ງນັ້ນ. ນອນນີ້ນອນບໍ່ຫຼັບວ່າເຈັບຫົວແທ້ວ່າ. ລູກເຈົ້າໄປໂຮງຮຽນແລ້ວດູ? ໂດຍລູກ. ມັນ ເມື່ອກີ້ແມ່ວ່າໂທບອກວ່າ ລູກໄປເກັບຫຍັງປະລາຂາຍ ໄປເກັບຫຍັງປະລາຂາຍ ຈະໄດ້ເທົ່າໃດ? ໂດຍ ຈະໄດ້ 2-3,000 ຈະໄດ້ 2-3,000 ກີບນີ້. ຍິງ ເຂົາຢູ່ເຮືອນນີ້ ລູກເຂົາບໍ່ ມາເອົາໂທລະສັບໃຫ້ລູກກ່ອນແມ່. ກໍໄປເອົາແມ່ ອ້າຍບໍ່ວ່າງແລ້ວນະ. ຈະໄປເບິ່ງກໍເບິ່ງແລ້ວ ກໍຮູ້ວ່າແທ້ວ່າ ໂອ້ ເຮົາຈະເຮັດຈັ່ງໃດ? ຊິເບິ່ງຈັ່ງໃດ? ບໍ່ມີເງິນເຮົາຈະຝາກໃຫ້ ບໍ່ມີ ຈະເຮັດຈັ່ງໃດ? ສາຍໄຟ ສາຍໄຟ ບໍ່ຕ້ອງຢຽບສາຍໄຟ. ຢູ່ນີ້ຕາມເຈົ້າບອກແຫຼະ ເຮົາຈະໄດ້ ເຮົາກໍອົດທົນ ຖ້າຜົວໄປຈ້າງກ່ອນ. ກໍຢູ່ຫັ້ນອົດທົນກ່ອນ ແລ້ວກໍ ກໍອົດທົນນີ້ນະ ຊຸມື້ກໍວ່າເຮົາບໍ່ດີ ໂອ້. ຢູ່ຫັ້ນອົດທົນ ແລ້ວກໍໃຫ້ເກີດລູກກ່ອນ ຫຼັງຈາກເກີດລູກແລ້ວກໍຢາກກັບມາຫໍມາເຮືອນ ຄ່ອຍຖາມຜົວວ່າຢາກມາຫໍມາເຮືອນເບິ່ງລູກ ແລ້ວຄ່ອຍກັບໄປ ຊັ້ນເນາະ. ເຮົາກໍບໍ່ຮູ້ແທ້ວ່າ ສະດຸເທົ່າອູ ໂອ້ ບໍ່ມີເຂົ້າກິນນຳ ໄຫ້ ບໍ່ມີເຂົ້າກິນ ບໍ່ວ່າຫຍັງ. ແມ່ເຖົ້າເຈົ້າກໍ ແມ່ເຮົາ ເຈັບອອດໆແອດໆແລ້ວ ເຖົ້າແກ່ແລ້ວດູ ຍ່າງກໍຍ່າງບໍ່ເປັນແລ້ວ. ເຮົາຢູ່ບ້ານແນວ ເຮົາຢູ່ບ້ານແນວເຮັດໄຮ່ ໂອ້ ຢູ່ບ້ານແນວເຮັດໄຮ່. ລູກເຈົ້າໃຫຍ່ແລ້ວ ໃຫຍ່ ໂອ້ ໄດ້ຈັກປີ? 2 ປີປາຍ. 2 ປີກັບ 1 ເດືອນ. ເຂົ້າໂຮງຮຽນ? ຍັງ. ພຸ້ນໄປເອົາຕັງພຸ້ນລູກມາ ພຸ້ນໄປເອົາຕັງພຸ້ນມາ ເອົາຕັງພຸ້ນມາພີ້ ນັ່ງນຳພໍ່ນີ້ມາ ໄປ ນີ້ຕັງນ້ອຍຫັ້ນເດີ. ເອີ ເອົາມາພີ້ ນັ່ງນຳພໍ່ພີ້ ຕັງ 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 ເອົາຕັງ ບໍ່ຮູ້ຕັງ. ຝົນບໍ່ຕົກຫວາຢູ່ພຸ້ນວັດ ຍາດ? ຫື? ບໍ່ ຝົນບໍ່ຕົກຫວາຢູ່ພຸ້ນ? ບໍ່ ຢູ່ນີ້ອອກແດດນະ. ຢູ່ພີ້ຝົນຕົກທຸກມື້ ທຸກມື້. ມື້ວານນີ້ຕົກ ໂອ້. ມື້ວານຕົກເບິດມື້ ມື້ວານນີ້ ມື້ນີ້ຍັງຕົກໝົດມື້. ມື້ວານນີ້ກັບມື້ນັ້ນນີ້ຕົກເດ້ ກໍມີລົມຫຼາຍເດ້. ບາງທີບໍ່ຕົກ. ນີ້ ດຽວນີ້ກໍຍັງຕົກຢູ່ນີ້. ເຈົ້າບໍ່ຖາມລູກເຈົ້າ ເຂົາກໍຍັງໄປໂຮງຮຽນທຸກມື້. ບໍ່ໄດ້ຖາມ ບໍ່ມາ ແມ່ເດືອນນະ ມາເມື່ອກີ້ ແມ່ເດືອນໂທບອກເຂົາວ່າ ລູກເຂົາໄປຂາຍຢາງພາລາ. ໄປເກັບແກ່ນຢາງຕິ? ເອີ ໄປຂາຍຢາງພາລາ ບໍ່ມາເທື່ອ ມາຈະເອົາຊີ້ນງົວໃຫ້ໂລໜຶ່ງ. ແມ່ຮ່ວມກໍດີ ໂອ້ ວ່າບໍ່ມີເຂົ້າກິນ ລູກຜູ້ຍິງເຮົາກໍມາຢູ່ນີ້ກໍໃຫ້ເຂົ້າກິນ ເຮົາກໍສະດວກ ດີ. ແຕ່ວ່າເອື້ອຍຮ່ວມມັນດີ ມີແຕ່ເຈົ້າຫັ້ນແຫຼະບໍ່ດີນະ ຖິ້ມລູກໄປຢູ່ຈີນ. ເອື້ອຍຮ່ວມນີ້ດີ ເອື້ອຍຮ່ວມນະ ຂະໜາດແມ່ນລູກລາວ ລາວຍັງເບິ່ງ ມີແຕ່ເຈົ້າຫັ້ນແຫຼະບໍ່ດີນະ. ມັນວ່າຈັ່ງນັ້ນນຳເຮົາ ວ່າເຮົາບໍ່ດີ ເຮົາກໍຍອມ ເຮົາກໍຍອມຮັບເລີຍ. ຍອມດຽວນີ້ມັນກໍສາຍແລ້ວ. ຖິ້ມລູກ ມາດຽວກໍສະດວກແທ້ວ່າ. ພວກເຮົາກໍບອກເຂົາວ່າ ບອກເຂົາວ່າເຈົ້ານີ້ກັບອັນໃໝ່ ອັນກັບເຈົ້າເດ້ ບອກຕຳຫຼວດ ຕຳຫຼວດມາ ບໍ່ເອົານ້ອງຊາຍມາເວົ້າ ເຂົາວ່າ ໂອ້ ເວົ້າ ນ້ອງຊາຍກໍບໍ່ຟັງ ເວົ້າເຮັດຫຍັງ ບໍ່ເວົ້າແຫຼະ ເວົ້າກໍຈະບໍ່ໃຫ້ເງິນ ວ່າຄົນຕຳຫຼວດຈີນວ່າກໍຈະໄດ້ ບໍ່ຮູ້ຕຳຫຼວດລາວ ວ່າເອົາເງິນຈັ່ງນີ້ ບໍ່ເບິ່ງບໍ່ແຍງລູກເຂົາ ບໍ່ເບິ່ງບໍ່ແຍງ ວ່າຈັ່ງນັ້ນ. ແມ່ເຮົາກໍເຈັບຫຼາຍເດ້ ຍ່າງກໍບໍ່ໄດ້ ໄປກໍບໍ່ໄດ້ ຢູ່ເຮືອນ. ແມ່ຮ່ວມກັບພວກລູກເຮົາບໍ່ເຂົ້າຮຽນຕະຫຼອດ ຕະຫຼອດ ນີ້ບໍ່ເຂົ້ານີ້ ໄປເອົາຢາງພາລາໄປຂາຍ. ແຕ່ໄປໂຮງຮຽນບໍ່ມີເຂົ້າກິນ. ມື້ນັ້ນອ້າຍໃໝ່ກໍເອົາເຂົ້າມາ ເອົາໜ່ວຍໜຶ່ງກໍໄດ້ກິນ ໃໝ່ກໍໂທບອກເຂົາ ລົມໂທລະສັບແມ່ຮ່ວມ ກໍບອກເຂົາມີເງິນ 2000 ມີເງິນ 2000 ນະ ໃຫ້ວ່າກັບເຈົ້າກັບລີຈະປູກເຮືອນນະ ໃຫ້ລູກເຂົາຢູ່ ເຮົາດ່າຜົວ ໂອ້ ຖາມເງິນ 2000 ວ່າບໍ່ມີ ບໍ່ມີ ເຮົາບອກຢືມນຳຜູ້ເຂົາວ່າບໍ່ຊ່າງຢືມ. 2000 ຢວນນີ້. ເອີ 2000 ເງິນຈີນນະ ເຮີ້ຍ ເອີ 2000 ບອກວ່າຈີນ ໂອ້ຍ 10000 ກໍຢືມ 1,000 ກໍຖືກ 4,500 ຖືກຢູ່ 9,000 ໂອ້ ເຮັດເຮືອນນັ້ນນີ້ໄດ້ຢູ່ ເຮັດເຮືອນອັນສ້ອມແຊມ ເຮັດເຮືອນນ້ອຍນີ້ ຖ້າເຮັດເຮືອນດີນີ້ບໍ່ໄດ້. ແມ່ວ່າເຮັດໄດ້ສ່ຳນັ້ນ ວ່າຈັ່ງນັ້ນ ເຮັດກວ້າງໜ້ອຍໜຶ່ງ. ນີ້ຖາມບໍ່ມີ ໂອ້ ຖາມວ່າໄປສັ່ງຢືມ ແມ່ ພໍ່ແມ່ມີ ມີກໍບໍ່ໃຫ້. ບໍ່ໃຫ້ແລ້ວ ບໍ່ແມ່ນລູກເຂົາ ບໍ່ແມ່ນຫຼານເຂົາດູ ຂ້ອຍໃຫ້ ແມ່ນລູກແມ່ນຫຼານເຂົາ ເຂົາໃຫ້ຢູ່. ອັນນີ້ບໍ່ແມ່ນລູກບໍ່ແມ່ນຫຼານເຂົາດູ ເຂົາຊິໃຫ້. ມັນກໍເຈັບໃຈແທ້ວ່າ ເຮົາໃຫ້ແທ້ວ່າ ໂອ້ ໃຫ້ແມ່ຍ່າກໍມາຢູ່ນີ້ ພວກເຂົາບໍ່ໃຫ້ ເຂົາກໍແຮ່ງຮ້າຍແທ້ວ່າ ເຮົາບໍ່ກິນເຂົ້າໝົດມື້ ໂອ້ ບອກເຂົາໄປກິນເຂົ້າວ່າ ເຮົາມີລູກແດ່ ບໍ່ກິນເຂົ້າໝົດມື້ ເຂົາຄຽດແທ້ວ່າ. ກິນໂອ້ ບໍ່ກິນລູກເຈົ້າກໍບໍ່ສົມບູນເນາະ. ອົດທົນ ເຂົາກໍວ່າຈັ່ງນັ້ນ ອົດທົນໃຫ້ເກີດລູກ ໃຫ້ເກີດລູກຫັ້ນກ່ອນ. ເຮົາກໍໃຫ້ ເຮົາກໍຄິດຈະວ່າຈັ່ງນັ້ນວ່າ ເຮົາອົດທົນ ອົດທົນ. ຄົນໜຶ່ງນີ້ຢູ່ຈີນນີ້ ເຈົ້າເປີດຢູ່ຕິກຕັອກນີ້ ເຈົ້າເຫັນ ເຈົ້າເຫັນເນາະ ກໍໄປຢູ່ບ້ານແລ້ວ ເອົາຜົວຈີນ ຜົວຈີນກໍຕີ ໂອ້ ຕີຫຼາຍ. ເຈົ້າກໍເຫັນນີ້ ນາງລຳໄຍອັນນີ້ ນາງລຳໄຍອັນນີ້ ເຈົ້າກໍເຫັນນີ້ ຜົວຈີນລາວຕີລາວ ແລ້ວລາວກັບ. ໂອ້ ນັ້ນມີຄົນມາຮັບລາວນີ້ ຖ້າບໍ່ມີຄົນມາຮັບລາວ ລາວກໍບໍ່ໄດ້ກັບ ອັນນັ້ນນະ. ເປັນຈັ່ງໃດ ຜົວຕີແທ້ວ່າ. ອັນນັ້ນມັນຜົວລາວຕີລາວ ແຕ່ວ່າເຈົ້າມັນ ເຈົ້ານີ້ຕີຜົວແມ່ນນະ. ຜົວເຮົາກໍບໍ່ວ່າຫຍັງນຳເຮົາ ເຮົາກໍຢາກດ່າຢາກຕີ ວ່າຍາມໃດເຮົາກໍດ່າຕະຫຼອດ ຕະຫຼອດ ຕະຫຼອດ ທຸກມື້ ທຸກມື້. ເຂົາ ລະກໍບໍ່ສົມບູນ. ເຂົານີ້ລະແມ່ນຜົວດ່າຜົວຕີ ເຈົ້າລະແມ່ນດ່າຜົວຕີຜົວແມ່ນນະ. ວ່າ ມັນວ່ານຳເຮົາວ່າຄົນອື່ນຕີ ເພາະວ່າເຈົ້າຢາກຕີເຮົາກໍຕີ ວ່າບໍ່ກ້າຕີ ບໍ່ກ້າ ຈະໄດ້ວ່າຕີກໍບໍ່ຕີ ມັນວ່າຈັ່ງນັ້ນ. ເຮົາເອົາອັນນັ້ນຕີ ໂອ້ ມັນແລ່ນໄປ ຢ້ານເຮົາແທ້ວ່າ ໂອ້ ເຮົາກໍບໍ່ເຄີຍຕີນີ້ ເຮົາຕີເທື່ອໜຶ່ງ ຖາມເງິນວ່າເງິນບໍ່ມີ ວ່າມີຈະໃຫ້ ບໍ່ມີ ບໍ່ມີແທ້ໆ ໂທລະສັບກໍບໍ່ມີ ບໍ່ໄດ້ໄປຈ້າງ ວ່າ ເຮົາວ່າຈັ່ງນັ້ນ ຊຸມມື້ ຊຸມມື້ ເຈົ້າກໍອົດທົນ ເຂົາວ່າຫຍັງກໍເຮັດຄືເຂົາ ດົນໆ ເຈົ້າກໍຖາມເທື່ອໜຶ່ງ ເງິນ ຄ່ອຍຖາມ ຄ່ອຍວ່າ ຄ່ອຍເອົາ. ກໍບໍ່ເຮັດຫຍັງ ບໍ່ເຮັດຫຍັງ ກິນເຂົ້າ ກິນເຂົ້າຢູ່ຈັ່ງນີ້ ບໍ່ເຮັດຫຍັງ ວຽກກໍບໍ່ໄປເຮັດ ບໍ່ເຮັດ ເຮົາຢາກເຮັດຫຍັງກໍບໍ່ໃຫ້ເຮັດ ແມ່ຍ່າກໍບໍ່ໃຫ້ເຮັດ ແລ້ວເຮົາຢູ່ຊຸມື້ ຊຸມື້ຈັ່ງນີ້ ເຮົາກໍຄິດດູລູກສອງຄົນ ໂອ້ ດູລູກຢູ່ບ້ານນີ້ສອງຄົນນີ້ ດູແທ້ວ່າ ໂອ້ ເຮົາສະດຸຍ້ອນເຮົານອນກໍບໍ່ຫຼັບ ກິນເຂົ້າກໍບໍ່ແຊບ ລູກກໍຢູ່ບ້ານບໍ່ມີເຮືອນນອນ ບໍ່ມີເຂົ້າກິນ ຈັ່ງນັ້ນນະ. ແຕ່ກ່ອນເຮົາ ຂ່າວແທ້ວ່າ ແຕ່ກ່ອນເຮົາເຮັດຈັ່ງນັ້ນ ນຳຜົວຈັ່ງນັ້ນ ເຮົາຄິດແທ້ໆວ່າ ນີ້ເຮົາມັນຜິດ ນີ້ເຮົາມັນຜິດຄືເຂົານະ. ຊິດູເຮັດຈັ່ງໃດ ຕົວເອງຕັດສິນໃຈໄປແລ້ວ. ຕອນເຈົ້າຊິໄປ ຂ້ອຍກໍວ່າແລ້ວເດ້ ຖ້າເຈົ້າໄປແລ້ວກໍລູກເຈົ້າຈະເປັນແນວໃດ. ດຽວນີ້ຕັດສິນໃຈແລ້ວ ກໍຈຳເປັນອົດທົນເທົ່ານັ້ນແຫຼະ ເຮັດຈັ່ງໃດ ຈົນວ່າເກີດລູກພຸ້ນແຫຼະ ເຈົ້າເກີດລູກໃຫ້ຜົວເຈົ້າພຸ້ນແຫຼະ ແລ້ວກໍຫຼັງຈາກນັ້ນແລ້ວກໍຄ່ອຍລົມນຳຜົວ ຢາກກັບຢາມລູກທາງພີ້ແດ່ ຊີ້ ສຳຄັນກໍ ເຮົາກໍບອກຜົວຊຸມື້ ຊຸມື້ ເຮົາບອກວ່າເຮົາຈະປະເຈົ້າ ເຈົ້ານີ້ ເຈົ້າກໍໄປເອົາຄົນໃໝ່ ວ່າປະ ແນວປະກໍບໍ່ເອົາ ຈະບໍ່ເອົາຄົນໃໝ່ ຄົນຈີນກໍຈະບໍ່ເອົາ ຄົນລາວກໍຈະບໍ່ເອົາ ວ່າມັນຈະຄຽດນຳເຮົາ ວ່າຈັ່ງນັ້ນ. ວ່າຄົນຈີນປະກັນນີ້ບໍ່ເອົາຄົນໃໝ່ ມັນວ່າຈັ່ງນັ້ນ. ຄົນບໍ່ຄືຄົນລາວ ຄົນລາວປະຜົວມື້ນີ້ມື້ອື່ນ ຊິເອົາຄົນໃໝ່ບໍ່ໄດ້ ວ່າຈັ່ງນັ້ນ. ມີລູກກໍລ້ຽງລູກ ມັນວ່າຈັ່ງນັ້ນ. ເມົາ ວ່າເຮົາ ມັນວ່າຕະຫຼອດ ຕະຫຼອດ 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 ທຸກມື້ ທຸກມື້. ວ່າເຮົາແມ່ນສະດຸລູກ ເຮົາແມ່ນສະດຸລູກ ເຂົາວ່າສະດຸ ໂອ້ ເຮົາເກີດຕົວເອງ ເຮົາແມ່ນລູກເຮົາຕົວເອງ ບໍ່ແມ່ນລູກເຈົ້າ ເຈົ້າກໍບໍ່ສະດຸ ໂອ້ ເຮົາກໍວ່າຈັ່ງນັ້ນ. ດຽວນີ້ຜົວເຈົ້າກໍຢູ່ຫັ້ນດຽວນີ້? ນະ ດຽວນີ້ຜົວເຈົ້າກໍຢູ່ເຮືອນດຽວນີ້. ນີ້ ນອນ ນອນບໍ່ໄດ້ ຄັນເບິ່ງໂທລະສັບ. ລາວກໍຮູ້ນີ້ວ່າເຈົ້າລົມນຳຂ້ອຍ. ໂອ້ໂຫ ລາວບໍ່ວ່າຫຍັງຕິ? ບອກຂ້ອຍວ່າ ບອກຂ້ອຍວ່າ ບອກຂ້ອຍໂທຫາເຈົ້າ ບໍ່ມີເຂົ້າກິນ ເຂົາເຈົ້າມີເຂົ້າ ມີເຂົ້ານີ້ໄປໃຫ້ລູກເຂົາກິນເດ້ ວ່າ ດຽວນີ້ມີເຂົ້າ ໂອ້ ດຽວນີ້ມີຜັກ ຜັກກໍຈະບໍ່ໄດ້. ເຂົ້າມີຫຼາຍຢູ່ນີ້ ຜັກກໍຈະບໍ່ໄດ້ ເພິ່ນວ່າຈັ່ງນັ້ນ ຜັກກໍຈະບໍ່ຮອດຢູ່ບ້ານເຮົາ ວ່າຈັ່ງນັ້ນ. ຜົວເຈົ້ານະ ຜົວເຈົ້າບອກວ່າໃຫ້ເຈົ້ານີ້ໂທບອກຂ້ອຍວ່າ ຖ້າມີເຂົ້າແລ້ວໄປໃຫ້ລູກເຈົ້າກິນແດ່ ຊິວ່າ. ຈັ່ງນັ້ນເຮົາກໍໂທເຈົ້າ ບໍ່ບອກເຂົາກໍບໍ່ໂທ. ຜົວເຈົ້າເປັນຄົນບອກເຈົ້າໂທມານີ້. ຂ້ອຍເອົາເຂົ້າທາງໃດໄປໃຫ້ ຂ້ອຍກໍຊື້ເຂົ້າກິນຄືກັນຢູ່ພີ້. ແມ່ນແລ້ວ ເຈົ້າມາຕະຫຼອດ ໂອ້ ຢູ່ຫັ້ນເນາະ ແມ່ນ ລາວເຫັນຫວາ ນະ. ແມ່ນເຫັນ ແມ່ນເຫັນເຈົ້າມາຢູ່ເຮືອນເຮົາ ຖ່າຍຄລິບເຮົາກັບຄລິບລາວນະ ໂອ້ ແມ່ນຮູ້ ໂອ້. ແຕ່ກ່ອນ ໂອ້. ເຫັນອັນຕອນອັນ ຊຸມເຈົ້າເອົາກັນຫັ້ນຕິ? ວ່າເຫັນເຈົ້າດີ ແມ່ນເຫັນເຈົ້າດີຫັ້ນກັບຜູ້ດອຍນັ້ນແນ່ ອ້າຍໃໝ່ກໍບໍ່ເຫັນ ອ້າຍໃໝ່ບໍ່ມາ. ວ່າເຫັນເຈົ້າດີ ເຮົາກໍບອກວ່າເຮືອນມັນຍັງແມ່ນເຈົ້າ ແມ່ນເຈົ້າກັບຜູ້ດອຍໃໝ່ນີ້ປູກ ເຂົາວ່າ ດີ ໂອ້ ມັນວ່າຈັ່ງນັ້ນ. ເຮົາວ່າ ເຂົາດີ ເຈົ້າບໍ່ດີ ເຂົາວ່າຈັ່ງນັ້ນ. ເຮົາວ່າຫຍັງເຈົ້າກໍບໍ່ຟັງ ວ່າເຮົາບໍ່ດີ ເຮົາເຮັດຫຍັງ ເຮົາຖາມເງິນ ເຮົາຈະບອກເຂົາໄປຖາມ ເຮົາຈະຖາມນຳໃຜ ວ່າເຈົ້າຢືມນຳແມ່ນຳພໍ່ເຈົ້າ ຢືມແມ່ພໍ່ກໍບໍ່ໃຫ້ ໂອ້ ວ່າຈັ່ງນັ້ນ. ເຮົາ ອັນເຈົ້າໄປກູ້ນີ້ ເຮົາກໍຂໍໃຫ້ເນາະ 100 ໜຶ່ງ 200 ກູ້ ຂໍໃຫ້ນີ້ ນີ້ເຈົ້າບໍ່ໄດ້ໄປກູ້ນີ້ ພໍ່ກໍບໍ່ໃຫ້ ມັນວ່າຈັ່ງນັ້ນ. ມັນວ່າຈະໃຫ້ເປັນ 2-3,000 ດີບໍ່ໃຫ້ ພໍ່ແມ່ເຈົ້າ ພໍ່ແມ່ລາວນີ້ບໍ່ໃຫ້ ວ່າຈັ່ງນັ້ນ. ເອົາຊີ້ນຊະ ວ່າບອກເຂົາອົດທົນ ອົດທົນ ໄປຈ້າງກໍບໍ່ໄດ້ເກີດລູກ ເກີດຈະໄປຈ້າງ ມັນວ່າຈັ່ງນັ້ນນຳເຮົາ ວ່າບອກເຮົາວ່າ ເຮົາບໍ່ດ່າ ໜ້າຕະຫຼອດຕະຫຼອດ ວ່າຈັ່ງນັ້ນ. ໃຈເດ້ ໃຈເດ້ ໃຈເດ້. ກໍມີແຕ່ຄອຍຢູ່ຄອຍນັ້ນແຫຼະ ຄອຍລົມກັນ. ເຈົ້າກໍຕ້ອງດ່າຜົວເຈົ້າຫຼາຍ ກໍອົດທົນ ກໍຄອຍວ່າ ຢາກໄດ້ເງິນຝາກລູກ ກໍຄອຍວ່າ ຄອຍອະທິບາຍ ໂອ້ ເວົ້າດ້ວຍເຫດຜົນ ໂອ້ ຢ່າ ເຈົ້າໃສ່ອາລົມນີ້ ເຂົາບໍ່ຟັງແຫຼະ ຄົນຈີນນະ. ເຈົ້າເຮັດຕົວດີ ເຂົາວ່າຫຍັງ ຜົວເຮົານີ້ມີເງິນກໍໃຫ້ ອັນມີໂທລະສັບກໍໃຫ້ແລ້ວ ນີ້ກໍບໍ່ມີຈັກກີບ ດ່າບໍ່ດ່າກໍໃຫ້. ແຕ່ກ່ອນນີ້ໄປຈ້າງ ແຕ່ມື້ໜຶ່ງນີ້ໄດ້ແຕ່ 200 100 ໜຶ່ງກັບເຮົາ ເຮົາໄປຈ່າຍ 100 ໜຶ່ງວ່າຝາກລູກ ກໍບໍ່ຮູ້ ພໍ່ໃຫ້ນີ້ ບໍ່ຮູ້ພໍ່ລາວໃຫ້ນີ້ວ່າ ເອົາເງິນນີ້ໃຫ້ລູກເຈົ້າກໍໃຫ້ ລູກເຈົ້າກໍຈະຊື້ຂະໜົມຊື້ມາຫຍັງກິນໃຫ້ ເພາະວ່າບອກເຈົ້າໃຫ້ກໍໃຫ້ ໃຫ້ບັນຊີນາງຫິງ ກໍໃຫ້ ວ່າບອກເຂົາບໍ່ດ່າ ວ່າຈັ່ງນັ້ນມີຈະໃຫ້ ບອກບໍ່ບອກກໍຮູ້ ວ່າຈັ່ງນັ້ນນີ້ບໍ່ມີໂທລະສັບ ໂອນກໍບໍ່ໄດ້ ວ່າຈັ່ງນັ້ນ ໂທລະສັບກໍບໍ່ມີເລີຍ ໄປຊື້ເຄື່ອງມາຫຍັງກໍບໍ່ມີ. ແລ້ວເຮັດຈັ່ງໃດເກີດລູກ ເອົາຫຍັງລ້ຽງລູກ? ເອົາເງິນ ແມ່ ໂອ້ ເອົາເງິນນຳອັນ ແມ່ ນຳພໍ່ເຖົ້າແມ່ເຖົ້າ ນຳພໍ່ປູ່ແມ່ຍ່າ. ອັນລາວສູງຄົນໜຶ່ງນີ້ກໍເກີດລູກສອງຄົນນີ້ ອອກເຮືອນໄດ້ສາມມື້ມື້ນີ້ ກໍແມ່ນແມ່ຍ່າ ໂອ້ ມາຫຍັງ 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 ແມ່ຍ່າຊື້ໃຫ້ ໂອ້. ອໍ ເກີດລູກແຝດຫວາ? ເກີດລູກແຝດ. ສອງຄົນ. ແຝດຍິງແຝດຊາຍ? ຜູ້ຍິງລ້ຽງ ຜູ້ຍິງ. ອໍ ອັນລາວສູງມັນໄປນຳເຈົ້າຫັ້ນຫວາ? ມັນແມ່ຍ່າ ໂອ້. ມາຫຍັງ ມາຫຍັງ ແມ່ຍ່າຊື້ໃຫ້. ເກີດລູກສອງຄົນແລ້ວ? ເກີດແລ້ວ ເກີດໄດ້ເດືອນໜຶ່ງ ອອກເຮືອນແລ້ວ. ລາວບໍ່ມີບັນຫາຕິລາວນະ? ລາວບໍ່ມີບັນຫາຄືເຈົ້າຕິ? ບໍ່ມີ. ລາວກໍວ່າ ຜົວເຈົ້າດີທີ່ສຸດ ເປັນຫຍັງເຈົ້າບໍ່ຮັກຜົວເຈົ້າ? ຜົວເຈົ້າຮັກເຈົ້າຫຼາຍແທ້ວ່າ. ເຈົ້າກໍບໍ່ຮັກຜົວເຈົ້າ ວ່ານຳເຮົາ. ລາວກໍບໍ່ໄດ້ຝາກເງິນນຳລູກ ລູກລາວກໍເຮົາເວ່າ ໂອ້ ເຈົ້າກໍວ່າຈັ່ງນັ້ນ ລູກເຈົ້າກໍໃຫຍ່ ໂອ້. ຄົນໜຶ່ງໄດ້ 10 ປີ ຄົນໜຶ່ງໄດ້ 8 ປີ ໂອ້. ລູກລາວນີ້ ຢູ່ບ້ານນີ້ຜູ້ຍິງສອງຄົນ ໂອ້. ລູກອັນລາວສູງຫັ້ນຫວາ? ຫື? ລາວກໍເປັນແມ່ຮ້າງຄືກັນຫວາ? ແມ່ຮ້າງ ໂອ້. ຜົວປະ ໂອ້. ຜົວກໍແມ່ນຜົວລາວສູງ ວ່າເອົາລາວນີ້ ລາວກໍບໍ່ດີ ລາວກໍຕີ ລາວກໍສູບຢາ ເອົານ້ອງຊາຍຜົວເຮົານີ້ ນ້ອງຊາຍຜົວເຮົານີ້ດີ ໂອ້. ບໍ່ຜິດກັນ ບໍ່ວ່າຫຍັງນີ້ ທີ່ເຮົານີ້ຜິດຜົວເຮົາຕະຫຼອດ ຕີເຮົາຕີ. ເຂົານີ້ບໍ່ເປັນຫຍັງແມ່ນນະ ເຈົ້ານີ້ບໍ່ແມ່ນຜົວເຈົ້າຜິດເຈົ້າ ມີແຕ່ເຈົ້າຜິດຜົວເຈົ້າແມ່ນນະ. ລາວກໍວ່າຈັ່ງນັ້ນ ໂອ້. ຍາມໃດເຮົາກໍຄຽດ ຍາມໃດເຮົາກໍຄຽດນຳຜົວເຮົາຕະຫຼອດໆ ວ່າຈັ່ງນັ້ນ ຜົວເຮົາກໍບໍ່ມີຄວາມສຸກ. ໂອ້ ວ່າມີຄວາມສຸກບໍ່ມີກໍນ້ຳໃຈນີ້ ເຮົາກໍເຈັບໃຈລູກເຮົາສອງຄົນນັ້ນແທ້ວ່າ ໂອ້. ເຮົາກໍວ່າຈັ່ງນັ້ນ ໂອ້ ມີພໍ່ມີແມ່ ໂອ້ ແມ່ ພໍ່ຕາຍ ເອົາພໍ່ໃໝ່ ລູກກໍຢູ່ນຳແມ່ ໂອ້. ແມ່ລາວນີ້ ແມ່ລາວນີ້ຍັງໜຸ່ມ ໂອ້ ໄດ້ 30 40. ໂທນີ້ເຮົາເຫັນ ໂທຫາຕະຫຼອດແມ່ລາວນະ. ແມ່ຍ່ານີ້ ພາໄກ່ຊຸມື້ ຊຸມື້ ຊຸມື້ ທຸກມື້ ມາແຕ່ອັນຕັ້ງຢູ່ໂຮງໝໍມານີ້ ກິນແຕ່ໄກ່ຊຸມື້ ຊຸມື້ ໂອ້ ລາວສູງນີ້ ມາຫຍັງກໍຊື້ ມາຫຍັງກໍຊື້ ໃຫ້ເຄື່ອງມາຫຍັງ. ມື້ໜຶ່ງ ຖ້າເຈົ້າເຮັດຕົວດີ ເຂົາກໍຈະເຮັດແນວນັ້ນນຳເຈົ້າ ໂອ້. ເຈົ້າບໍ່ເຮັດຕົວດີ ເຂົາກໍບໍ່ຮັກເຈົ້າ. ຖ້າເຈົ້າເຮັດຕົວດີ ເຈົ້າຟັງຄວາມ ມື້ໜຶ່ງເຈົ້າເກີດລູກ ເຂົາກໍຊື້ເຄື່ອງຊື້ຂອງ ຊື້ຂອງກົບຂອງກິນມາໃຫ້ເຈົ້າ. ຖ້າເຈົ້າເອົາຫຍັງເອົາແຕ່ໃຈຕົວເອງນີ້ ເຂົາກໍບໍ່ຮັກ ເຂົາກໍບໍ່ຊື້ເຄື່ອງ ບໍ່ຊື້ເຄື່ອງ ບໍ່ຊື້ຂອງໃຫ້. ຜົວເຮົາກໍວ່ານຳເຮົາວ່າ ບໍ່ໃຫ້ເຮົາຄຽດຍາມໃດ ເຮົາຄຽດນຳຜົວເຮົາກໍບໍ່ພາເຮົາຄຽດ ບໍ່ວ່າຫຍັງນຳເຮົາເລີຍ ເຮົາກໍບໍ່ວ່າຫຍັງນຳຜົວ. ອັນເຮົາໄປກິນເຂົ້າຢູ່ພຸ້ນ ກິນມາແລ້ວ ຜົວເອົາເຄື່ອງ ເອົາເຄື່ອງເອົາໄວ້ຫ້ອງນ້ຳວ່າ ເຈົ້າອາບນ້ຳ ອາບນ້ຳ ອາບນ້ຳກ່ອນ ເຮົາກໍບໍ່ວ່າຫຍັງເດ້ ເຮົາຄຽດ ເຮົາກໍບໍ່ວ່າຫຍັງລາວ ບາງເທື່ອລາວກໍອາບກ່ອນ ເຮົາກໍອາບນຳຫຼັງ ເຮົາກໍຄຽດແທ້ວ່າ ນອນກໍນອນໃຫ້ມັນ ບໍ່ວ່າຫຍັງແຫຼະ. ເຮົາກໍສະດຸ້ງລູກແທ້ວ່າ ວ່າຈັ່ງນັ້ນວ່າ ຍາມໃດເຮົາກໍສະດຸ້ງ ວ່າຍາມໃດເຮົາກໍສະດຸ້ງ ເຈົ້າວ່າ ເພາະວ່າບໍ່ແມ່ນລູກເຈົ້າ ໂອ້ ເຈົ້າບໍ່ບາບນີ້ ເຮົາບາບເຮົາກໍຈະຮູ້ ໂອ້ ມັນວ່າຈັ່ງນັ້ນ ວ່າຈະເຮັດຈັ່ງໃດ ຢູ່ໝໍນີ້ ມັນຍັງຈະໃຫ້ກິນ ໂອ້ ນີ້ມັນຢູ່ໄກ. ແທ້ ກໍຄືລາວວ່າແທ້ ບໍ່ໄດ້ຢູ່ໝໍກັນນີ້ ແຕ່ຢູ່ໝໍມີຫຍັງກໍຈະເອົາໃຫ້ກິນ ມີຫຍັງກໍຈະເອົາໃຫ້ ໂອ້ ນີ້ຢູ່ໄກ ປາໂທ. ວ່າເມືອງຂອງກິນຫຼາຍແທ້ວ່າ ແມ່ຢາຄົວ ໄກ່ມັນຍັງວ່າ ໂອ້ ບໍ່ຢູ່ບ້ານເຈົ້ານີ້ ໃຫ້ລູກເຈົ້າກິນ ມື້ໜຶ່ງລູກເຈົ້າວ່າ ມາຢູ່ນີ້ກິນຕະຫຼອດທຸກມື້ ໂອ້ ນີ້ມັນຢູ່ໄກ ໂອ້ ມັນວ່າຈັ່ງນັ້ນນຳເຮົາ ລູກເຈົ້າບໍ່ມີຫຍັງກິນ ເຮົາວ່າ ຄືເຈົ້າວ່ານັ້ນແຫຼະ ເຮົາວ່າ ເຈົ້າກໍວ່າເຮົາດ່າ ເຮົາດ່າ ວ່າຫຍັງ ວ່າໜ້ອຍໜຶ່ງວ່າເຮົາດ່າ ວ່າໜ້ອຍໜຶ່ງວ່າເຮົາດ່າ ເຮົາກໍຍອມຈັ່ງນັ້ນແຫຼະ. ເຮົາມ້ຽນເຄື່ອງ ເອົາໃສ່ພາລູໃສ່ແມ່ນຫຍັງນຳ ໂທຫາພະສາວແປ້ແຫຼະ ໂທຫາຄົນຊອກໃຫ້ເຮົາ ເອົານີ້ ມັນໂທຈັ່ງນັ້ນແຫຼະ. ແທ້ ຢາກໄປ ວ່າບໍ່ມີເງິນຈະໄປຈັ່ງໃດ ບໍ່ມີເງິນມັນຈະໄປຈັ່ງໃດ ເຮົາຮ້າຍ ເອົ້າ. ກະອົດທົນຢູ່ຫັ້ນແຫຼະ ເຮົາເຮືອນແລ້ວເຮົາຕີ ເອົ້າ ຕີ ເສື້ອຢູ່ນີ້ເຮົາເອົາມືແຈກ ເສື້ອລາວຂາດ. ເອົາມືຈິກເສື້ອລາວຂາດ. ເຮົາຮ້າຍແທ້ວ່າ ໂອ້ ເຮົາວ່າເຮົາເຮັດຈັ່ງທີ່ເຈົ້າບໍ່ຄຽດນຳເຮົາ ເຮົາເຮັດເຈົ້າກໍຍັງດີ ເຮົາເຮັດເຈົ້າດີ ເຈົ້າບໍ່ຄຽດ. ມື້ໜຶ່ງໂທແມ່ຍ່າ ແມ່ຍ່າມາຢູ່ນີ້ ມັນບອກເຮົາວ່າເປັນຈັ່ງໃດ ຖຽງກັນນະແທ້ວ່າ ວ່າສອງຄົນບໍ່ຖຽງກັນນີ້ ສອງຄົນນີ້ຖຽງກັນຕະຫຼອດໆ ວ່ານຳເຮົາວ່າບອກເຂົາປ່ຽນແປງ. ເອີ ກໍຟັງຄວາມເຂົາ ກໍຢູ່ນຳເຂົາເດ້. ຖ້າເຂົາບໍ່ຮັກເຈົ້ານີ້ ເຂົາດ່າ ເຂົາຕີເຈົ້ານີ້ ເຈົ້າບໍ່ມີບ່ອນໄປເດ້ ຢູ່ພຸ້ນນີ້. ເຂົາວ່າຫຍັງກໍຟັງຄວາມເຂົາ ອົດທົນເອົາ ຄິດຮອດເຮັດຈັ່ງໃດ ຕົວເອງຕັດສິນໃຈແລ້ວ. ຢ່າເອົາເປັນຜົວກໍໃຫ້ມັນເປັນຫຼັກເປັນຖານ. ບາດໜຶ່ງເກີດລູກເກີດເອີຍ ກໍໃຫ້ຜົວໄປຫາເງິນໄດ້ ແລ້ວຄ່ອຍຝາກມາໃຫ້ລູກຢູ່ພີ້ຫັ້ນນະ. ເອົາແຕ່ໃຈຕົວເອງ ເຂົາກໍບໍ່ຮັກແຫຼະ ບາດໜຶ່ງນະ. ບາດໜຶ່ງກໍເງິນແມ່ນຫຍັງເຂົາກໍແຮ່ງບໍ່ໃຫ້ ເຄື່ອງຂອງແມ່ນຫຍັງເຂົາກໍແຮ່ງບໍ່ຊື້ໃຫ້ ບາດໜຶ່ງກໍມີແຕ່ອົດທົນຫັ້ນແຫຼະ. ບໍ່ຊື້ໃຫ້ກໍແຮ່ງ ບໍ່ຊື້ໃຫ້ກໍແຮ່ງດີ ວ່າ ໂອ້ ວ່າຈັ່ງນັ້ນ ວ່າພວກເຮົາວ່າຫຍັງນຳເຮົາກໍແພ້ ແພ້ເຮົາເວົ້າ ຍອມເລີຍ. ບໍ່ຊື້ໃຫ້ກໍຍັງດີ ເຮົາວ່າຈັ່ງນັ້ນ. ເຮົາວ່າ ເຮົາດ່າເຮົາຫຼາຍ ເຈົ້າຕີກໍຕີ ເຮົາ ເຈົ້າບໍ່ກ້າຕີເຮັດຫຍັງ ເຮົາກໍບອກຈັ່ງນັ້ນ ວ່າຕີ ວ່າບໍ່ກ້າຕີ ຈັ່ງໃດກໍບໍ່ຕີ. ເຮົາວ່າ ເຈົ້າບໍ່ກ້າຕີ ເຮົາມີລູກນີ້ ມີບໍ່ມີເຮົາກໍບໍ່ຕີ ແນວຕີເຮົາບໍ່ເອົາ ເຈົ້າມາເຮັດຫຍັງ ຕີເຮົາກໍບໍ່ເອົາ ຢູ່ບ້ານເຈົ້າມາເອົາ ບໍ່ເອົາເຈົ້າມາເອົາ ວ່າຈັ່ງນັ້ນ. ເຮົາວ່າ ໂອ້ຍ ຕ່າງບ້ານນີ້ເອົາຄົນຈີນນີ້ກໍຕີ ຄົນຕ່າງບ້ານກໍບໍ່ຮູ້ແຫຼະ ຄົນຈີນຕ່າງບ້ານກໍບໍ່ຮູ້ ວ່າຈັ່ງນັ້ນ. ດີແລ້ວ ມີຄົນບໍ່ດີ ວ່າຈັ່ງນັ້ນ. ດີແລ້ວ ເຈົ້າອັນ ໄດ້ຜົວຄົນນີ້ນະ ຖ້າເຈົ້າໄປໄດ້ຄືນາງລຳໄຍຫັ້ນ ເຈົ້າຕາຍເລີຍ ກັບເຈົ້າກໍບໍ່ຮູ້ທາງກັບ ເຈົ້າໄປຢູ່ທາງໃດ? ພວກເຮົານີ້ບອກ ເຮົານີ້ບອກວ່າ ເຮົາວ່າຫຍັງ ເຮົາຄ່ອຍວ່າ ວ່າຫຍັງ ວ່າບໍ່ດ່າ ວ່າເຮົາບໍ່ຮ້າຍ ບໍ່ດີທີ່ສຸດເຮົານີ້. ມື້ວານນີ້ບອກເບິ່ງໃນໂທລະສັບ ໂອ້ ບອກເບິ່ງນາງລຳໄຍນີ້ ບອກເບິ່ງ. ຈະບອກຜົວຈະເບິ່ງນາງລຳໄຍ ອັນຜົວຄົນຈີນຕີຫັ້ນຫວາ? ເຂົາບອກກໍວ່າ ໂອ້ ບໍ່ດີໂອ ຈັ່ງນັ້ນ. ເຈົ້າ ບອກເຂົາວ່າຢູ່ບ້ານຢູ່ນີ້ ຜົວຢູ່ນີ້ ເຈົ້າເບິ່ງ ແມ່ນໃຜເອົາຜົວຕີຜົວ ເອົາເມຍຕີເມຍ ມີໃຜຕີຈັກຄົນ ວ່າຈັ່ງນັ້ນ. ມັນມີຄົນດີໆ ມັນວ່າຈັ່ງນັ້ນ ບໍ່ຄືຄົນຕ່າງບ້ານ. ເຮົາມາມີລູກຢູ່ບ້ານນີ້ ເຮົາກໍຈະໄປຫຍັງ ເຮົາມີລູກຢູ່ບ້ານນີ້ ເຮົາກໍສະດຸລູກກໍແທ້ວ່າ ໂອ້ ເຮົາກໍດ່າໄດ້ຈັ່ງນັ້ນເນາະ ຢືມເງິນນຳເຂົາກໍບໍ່ໄດ້. ວ່າບໍ່ເຄີຍຢືມ. ກໍອົດທົນນັ້ນແຫຼະ ຫຼັງຈາກເກີດລູກແລ້ວກໍຄ່ອຍຖາມຜົວດີໆ ເກີດລູກແລ້ວກໍອອກເດືອນອອກເອີຍ ແລ້ວກໍຄ່ອຍຖາມຜົວດີໆ ວ່າຢາກມາຍາມຫໍຍາມເຮືອນ ຖ້າບໍ່ມາກໍຄ່ອຍໃຫ້ຜົວໄປຊອກເຮັດວຽກ ໄດ້ເງິນແລ້ວກໍຝາກມາໃຫ້ລູກເທົ່ານັ້ນແຫຼະ ທີ່ເຈົ້າຈະເຮັດໄດ້. ເພິ່ນຈະໄດ້ ເຮົາຈະບໍ່ໄດ້ມາຢູ່ເຮືອນມາ ຈະໄດ້ເຮົາກໍຈະໄປ. ເອີຍ ກໍຢ່າງໜ້ອຍກໍມີລູກໃຫ້ຜົວເຈົ້າກ່ອນ ຖ້າເຈົ້າຢາກມາຫັ້ນນະ ຢາກມາແທ້ໆຫັ້ນນະ. ເພາະວ່າດຽວນີ້ມີລູກ ເຂົາຢາກໃຫ້ເມືອ ເຂົາກໍບໍ່ໃຫ້ເມືອແຫຼະ ເຂົາກໍເປັນຫ່ວງລູກໃນທ້ອງຂອງເຈົ້າ ມາຢູ່ພີ້ເຮັດຈັ່ງໃດ? ເອີ ລາວກໍບໍ່ຊິລຽນເດ້. ຊິລຽນບໍ່ເອີ. ສີດຳ ຄັນວ່ານອນ ເຮົາລຸກບໍ່ລຸກ ເຮົາບໍ່ລຸກບໍ່ລຸກ. ອໍ ທ່ຽວສະໂມໂຊຊິລຽນນະ ພວກເອີນະ. ງອກລ້າງໜ້າຊິໄປແລ້ວ. ນີ້ລາວກໍຍັງຟັງຄວາມເຈົ້າເດ້ ເຈົ້າເວົ້າ ເຮົາວ່າຫຍັງກໍຟັງ ວ່າແທ້ວ່າ ເຮົາວ່າຫຍັງກໍຟັງ ຍອມ ເຮົາວ່າແທ້ວ່າ ແມ່ຍ່າບອກເຮົາວ່າ ຈະເອົາລູກເຮົານີ້ ລູກເຮົາໄດ້ດີທີ່ສຸດນີ້ ເປັນຫຍັງເຈົ້າຜິດນຳລູກເຮົາຊຸມື້ ຊຸມື້ ທຸກມື້. ບາງ ອັນແຕ່ກ່ອນນີ້ເຮົາບໍ່ໄດ້ກິນເຂົ້ານີ້ ຜົວວ່າຮອດຢູ່ເຮືອນນີ້ ບອກເຮົາໄປກິນເຂົ້າ ບໍ່ກິນ ແມ່ຍ່າກໍຂີ່ລົດຈັກມາຮັບເຮົາຢູ່ນີ້ສອງເທື່ອສາມເທື່ອແຫຼະ ແລ້ວສູງກໍບອກເຮົາວ່າ ລົດຕຳແມ່ຍ່ານີ້ ແລ້ວສູງບອກວ່າ ເຈົ້ານີ້ ມື້ໜຶ່ງແມ່ຍ່າຕາຍນີ້ ມື້ໜຶ່ງເຈົ້າຢ້ານແຫຼະ. ແມ່ຍ່າບໍ່ຕາຍ ແມ່ຍ່າດີນີ້ ແມ່ຍ່າໄປຮັບເຈົ້າຕະຫຼອດຢູ່ພຸ້ນນີ້ ເຈົ້າບໍ່ມາກິນເຂົ້ານີ້ ແມ່ຍ່າກໍບໍ່ກິນ ແມ່ຍ່າກໍມາຮັບເຈົ້າ ໄປຮັບເຈົ້າ. ແມ່ນຢ້ານ ແມ່ຍ່າຢູ່ນີ້ ຜົວກໍບອກວ່າ ແມ່ຍ່າກໍຢ້ານວ່າ ຕຳຫຼວດລາວ ຕຳຫຼວດລາວຢູ່ພຸ້ນນີ້ ເຮັດໃບກໍເຮັດດີໆ ວ່າເອົາຜົວກໍເອົາຜົວດີໆ ມາຮອດຢູ່ນີ້ ບອກອັນ ແມ່ເຫັນ ໂອ້ ແມ່ເຫັນ ແມ່ກໍດີ ແມ່ເຫັນໃບເຮົານີ້ ໃບແຕ່ງງານເດ້ ສະປອດໄປອັນນັ້ນນີ້. ຕຳຫຼວດຈີນຢູ່ນີ້ກໍຄືກັນເນາະ ໄປເຮັດໃບກໍຖາມເຮົາວ່າ ຜົວເຈົ້ານີ້ ບອກເຂົາ ບອກຄວາມລາວວ່າ ຜົວເຈົ້ານີ້ຕີເຮົາ ຕີເຮົາ ຕີເຈົ້າບໍ່ຕີ ເຮົາວ່າ ເຮົາວ່າບໍ່ຕີ ບໍ່ຕີກໍດີ ມັນວ່າຢ່າງນັ້ນ ວ່າຄວາມຈິງເດ້ກໍ ເຮົາແປຢູ່ອັນ ຢູ່ນັ້ນກໍແປໃຫ້ນຳເຮົາ. ມີຄົນແປມາໃຫ້ ມີຄົນມາແປໃຫ້ຕິ? ວ່າບໍ່ຕີນີ້ດີ ຄັນຕີຢ່າງນັ້ນຈະໄປສົ່ງເຮົາ ມັນວ່າຈັ່ງນັ້ນນຳຜົວ ໂອ້ ຜົວວ່າ ບໍ່ເຮັດຫຍັງວ່າ ຖາມວ່າຢູ່ເຮືອນນີ້ເຮົາເຮັດຫຍັງ? ທຸກມື້ທຸກມື້ເຮົານອນເຮົາເຮັດຫຍັງ? ຜົວວ່າ ເຮົາບໍ່ເຮັດຫຍັງ ເຮົານອນ ເຮົາລຸກລ້າງໜ້າ ກິນເຂົ້າ ຈັ່ງນັ້ນ. ອັນຕຳຫຼວດຈີນວ່າຈັ່ງນັ້ນຕິ. ໃຜຕຳຫຼວດຢາກມາເບິ່ງ? ເຂົາມາເບິ່ງຕະຫຼອດຫວາ? ຕຳຫຼວດມາເບິ່ງເຈົ້າຕະຫຼອດຫວາ? ກໍບໍ່ເບິ່ງ. ດົນໆມາເທື່ອໜຶ່ງ. ເຮົາບໍ່ໂທເຈົ້າເດ້ ຜົວບອກເຮົາໂທ ຜົວບອກເຮົາໂທລົມເຈົ້າໜ້ອຍໜຶ່ງວ່າຈັ່ງນັ້ນ. ໂອ້ ຢູ່ໝູ່ບໍ່ນີ້ ເຂົາມາຍັງເຮົາຈະໃຫ້ທຸກມື້ທຸກມື້. ຢູ່ໃກ້ຢູ່ຊານເຮົາຈະພັກ. ແຕ່ມັນຢູ່ໄກ ເຮັດຫຍັງມັນກໍຍາກແຫຼະ ມັນຢູ່ໄກກັນ. ຊ່ຳນີ້ເລີຍ ເຈົ້າ ຂ້ອຍຈະໄປເບິ່ງລູກເຂົາແດ່ ເຮົາເຮັດຫຍັງນະ. ຊ່ຳນີ້ແຫຼະ.